ຮົາເຫັນທ້າຍປີຜ່ານມານະ ຫຼຸດລົງມາແລ້ວເນາະ ຈະນິ່ງລະ. ແຕ່ວ່າແຕ່ເປັນຫຍັງອັດຕາແລກປ່ຽນ ຫຼືວ່າຄ່າເງິນກີບຂອງເຮົາຫັ້ນນະ ຫຍັງຄືວ່າເໜັງຕີງ ແລະ ອ່ອນຄ່າຢູ່ເລື້ອຍໆຫັ້ນນະ? ສອງຢ່າງນີ້ມັນບໍ່ໄດ້ກ່ຽວຂ້ອງ ຫຼືມັນສຳພັນກັນແນວໃດ? ເຮົານຳເຂົ້ານີ້ ໂດຍສະເພາະສິນຄ້າອຸປະໂພກບໍລິໂພກນີ້ ເຈົ້າ ຍັງກວມຢູ່ໃນກະຕ່າຂອງ CPI ກວມຫຼາຍກວ່າ 50 ກວ່າເປີເຊັນ. ບາດນີ້ມາບວກກັບຈຸດພິເສດເຮົາອີກ ເຮົາຍັງນຳໃຊ້ຫຼາຍສະກຸນເງິນ. ສະນັ້ນອັດຕາແລກປ່ຽນນີ້ຄ່ອນຂ້າງອ່ອນໄຫວ ແລະ ມີຜົນຫຼາຍຕໍ່ການສົ່ງຜ່ານທາງດ້ານລາຄາສິນຄ້າ. ຖາມເນາະ ແທນພໍ່ແມ່ປະຊາຊົນຫຼາຍຄົນແຫຼະ ຢາກຮູ້ວ່າໃນປີ 2026 ນີ້ເນາະ ໃນກ້າວເຂົ້າມາປີນີ້ແລ້ວນະ ທາງທະນາຄານແຫ່ງ ສປປ ລາວ ເຮົານີ້ມີແຜນແນວໃດເນາະ ທີ່ຈະເຮັດໃຫ້ລາຄາສິນຄ້າ ລາຄາສິນຄ້າກໍລວມທັງນ້ຳມັນເຮົາ ນະ ປັດຈຸບັນນີ້ເນາະ ແລ້ວກໍເງິນກີບເຮົາມີສະຖຽນລະພາບຫຼາຍກວ່າເກົ່າ? ສະພາບລາຄາໂດຍລວມນີ້ເນາະ ໂດຍສະເພາະລາຄານ້ຳມັນນີ້ ຕ້ອງໄດ້ເຝົ້າລະວັງ ຕິດຕາມໃກ້ຊິດເປັນພິເສດ. ເຮົາປະຕິເສດບໍ່ໄດ້ເຖິງການກະທົບດັ່ງກ່າວນີ້ທີ່ເຂົ້າມາ ແລ້ວກໍອາດຈະສົ່ງຜ່ານເຮັດໃຫ້ຄ່າເງິນຂອງພວກເຮົາຫັ້ນໄດ້ຮັບການເໜັງຕີງ. ຫຼັງຈາກນັ້ນກໍອາດຈະສົ່ງຜ່ານໄປຫາເງິນເຟີ້. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ສົມສະໜຸກ ພົງສຸນທອນ ຮັບໜ້າທີ່ດຳເນີນລາຍການໃນມື້ນີ້. ໃນມື້ນີ້ພວກເຮົາຈະມາສົນທະນາກັນກ່ຽວກັບສາມຕົວຊີ້ວັດເນາະ ທາງດ້ານເສດຖະກິດທີ່ສຳຄັນ ກໍຄືດັດຊະນີເງິນກີບ, ອັດຕາເງິນເຟີ້ ແລະ ອັດຕາແລກປ່ຽນເນາະ ທີ່ມີຜົນກະທົບທາງເສດຖະກິດ ແລະ ກະຊີວິດການເປັນຢູ່ພໍ່ແມ່ປະຊາຊົນຂອງເຮົາ. ເຊິ່ງໃນສະພາບເສດຖະກິດໂລກປັດຈຸບັນເນາະ ເຫັນວ່າມີຄວາມຜັນຜວນຈາກຂໍ້ຂັດແຍ່ງທາງສາກົນ ແລະ ລາຄາພະລັງງານ ຄືເຮົາເຫັນກັນເນາະ ໃນປັດຈຸບັນກໍມີການປ່ຽນແປງ ປັບຂຶ້ນປັບລົງ. ສະນັ້ນ ປະເດັນທີ່ເຮົາຈະລົມກັນໃນມື້ນີ້ເຫັນວ່າມີຄວາມສຳຄັນເນາະ. ໃນມື້ນີ້ພວກເຮົາໄດ້ຮັບກຽດຈາກທ່ານນາງ ຟອງຈິນດາ ແສງສຸລິວົງ ຫົວໜ້າກົມນະໂຍບາຍເງິນຕາ ທະນາຄານແຫ່ງ ສປປ ລາວ ທີ່ຈະມາແບ່ງປັນມຸມມອງເນາະ ແລະ ຂໍ້ມູນທີ່ສຳຄັນກັບພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ສະບາຍດີ. ເຈົ້າ ເພື່ອໃຫ້ສອດຄ່ອງກັບຫົວຂໍ້ທີ່ເຮົາຈະສົນທະນາກັນມື້ນີ້ເນາະ ກ່ອນອື່ນໝົດ ໃນຖານະທີ່ທ່ານເບິ່ງແຍງເລື່ອງນີ້ໂດຍກົງ ທ່ານ ຢາກໃຫ້ທ່ານຊ່ວຍອະທິບາຍໃຫ້ພວກເຮົາເຂົ້າໃຈກ່ຽວກັບເລື່ອງການຄຸ້ມຄອງມະຫາພາກເງິນຕາ ແມ່ນມີຄວາມສຳຄັນແນວໃດຕໍ່ຊີວິດການເປັນຢູ່ຂອງປະຊາຊົນ? ກ່ອນອື່ນນະ ກໍຢາກຮຽນໃຫ້ກັບບັນດາທ່ານຜູ້ຊົມ ແລະ ກັບຜູ້ຟັງຮັບຊາບ ຕິດພັນກັບການຄຸ້ມຄອງມະຫາພາກທາງດ້ານເງິນຕາ. ພວກເຮົາກໍຊິໄດ້ຍິນເລື້ອຍໆເດເນາະ ໃນເວລາເວທີ ບໍ່ວ່າຊິເປັນກອງປະຊຸມລັດຖະບານກໍດີເນາະ ການລາຍງານຂອງທະນາຄານແຫ່ງ ສປປ ລາວ ກໍດີ ມັນແມ່ນອີ່ຫຍັງເນາະ ແລະ ເປັນຫຍັງເຮົາຕ້ອງໄດ້ມາເບິ່ງມັນ? ໂດຍພື້ນຖານແລ້ວ ມັນກະເປັນສິ່ງທີ່ຄຸ້ມຄອງໃນກອບຂອງມະຫາພາກເນາະ ໃນການເບິ່ງແຍງເນາະ ຊີວິດການເປັນຢູ່ຂອງສັງຄົມໂດຍລວມ. ຖ້າໃຫ້ປຽບທຽບກັບຊີວິດຂອງຄົນ ກະຊິແມ່ນເຮົາເບິ່ງແຍງດູແລເບິ່ງສຸຂະພາບຂອງຕົວເອງຫັ້ນແຫຼະເນາະ. ເປັນຫຍັງຈຶ່ງວ່າຊັ້ນເນາະ? ບົນພື້ນຖານສະຖຽນລະພາບທີ່ໝັ້ນຄົງທາງດ້ານເງິນຕາຂອງພວກເຮົານີ້ ມັນຈະຊ່ວຍປູທາງເນາະ ໃຫ້ກັບ ບໍ່ວ່າຊິເປັນບຸກຄົນ ນິຕິບຸກຄົນເນາະ ເວົ້າໃນກອບກົດໝາຍ, ຄັນເວົ້າໃນກອບຂອງຊີວິດປະຊາຊົນທົ່ວໄປ ກະຊິແມ່ນນັກທຸລະກິດກໍດີເນາະ ປະຊາຊົນຜູ້ດຳລົງຊີວິດຕາມປົກກະຕິ ທະຫານ ຕຳຫຼວດ ພະນັກງານຂ້າລາຊະການຂອງພວກເຮົານີ້ ເປັນການເບິ່ງຄວາມອາດສາມາດໃນການຈັບຈ່າຍໃຊ້ສອຍເນາະ ຫຼື ການລົງທຶນເນາະ ໃນຊີວິດທຸລະກິດຂອງເຂົາເຈົ້າຫັ້ນ ວ່າຈະດຳເນີນການເປັນຄືແນວໃດເນາະ. ບົນພື້ນຖານດັ່ງກ່າວຫັ້ນ ມີຄວາມທ້າທາຍ ຄວາມສ່ຽງໃນການດຳເນີນທຸລະກຳຫັ້ນຄືແນວໃດ. ຖ້າວ່າສະຖຽນລະພາບບໍ່ໄດ້ເນາະ ການດຳເນີນທຸລະກຳດັ່ງກ່າວຈະມີຄວາມຫຍຸ້ງຍາກຫຼາຍ. ສະນັ້ນ ເຈົ້າ ສະຖຽນລະພາບໃນການຄຸ້ມຄອງມະຫາພາກນີ້ ຈຶ່ງຕ້ອງໄດ້ເຂົ້າໄປກຳກັບເບິ່ງແຍງເນາະ ເຊິ່ງໃນພາລະບົດບາດທີ່ລັດຖະບານມອບໝາຍໃຫ້ທະນາຄານແຫ່ງ ສປປ ລາວ ໃນການເບິ່ງວຽກງານດັ່ງກ່າວນີ້ ໂດຍສົມທົບສົມຄູ່ກັບບັນດານະໂຍບາຍຕ່າງໆຂອງຂະແໜງການກ່ຽວຂ້ອງ. ແລ້ວກ່ຽວກັບຕົວຊີ້ວັດຂອງ ທີ່ເຮົາໃຊ້ໃນການວິເຄາະຕົວນີ້ນະ ແມ່ນມີຕົວໃດແດ່? ເຈົ້າ ຄັນໃນກອບມະຫາພາກກໍຊິເບິ່ງຄືວ່າອັນລວມເລີຍເນາະ ແລ້ວແມ່ນຫຍັງມັນມາບອກເນາະ ພວກເຮົາກໍຊິເຫັນໄດ້ເນາະ ໃນກອບທະນາຄານກາງກໍຊິເວົ້າຕະຫຼອດໃນທຸກເດືອນ ທີ່ໂຄສົກອັນນັ້ນ ອັນປະຈຳຂອງຂະແໜງຂອງພວກເຮົາເວົ້າ ບໍ່ວ່າຊິເປັນເງິນເຟີ້ກໍດີເນາະ ອັດຕາແລກປ່ຽນກໍດີ ປະລິມານເງິນກໍດີ ຄັງສຳຮອງກໍດີ ເຈົ້າ ອັນນັ້ນແມ່ນໂຕຊີ້ວັດຫຼັກໆເນາະ ທີ່ເຮົາບອກວ່າສະຖຽນລະພາບທາງດ້ານເງິນຕາຂອງພວກເຮົາຫັ້ນຢູ່ໃນລະດັບໃດ ເຈົ້າ ເນາະ. ເລື່ອງເງິນເຟີ້ກໍຊິເວົ້າພາສາງ່າຍໆ ກໍຊິແມ່ນລະດັບລາຄາຫັ້ນເນາະ ອັດຕາແລກປ່ຽນກໍແມ່ນຄຸນຄ່າຂອງສະກຸນເງິນເຮົານີ້ ເຈົ້າ ເນາະ ສະກຸນເງິນກີບຂອງພວກເຮົານີ້ ທຽບກັບສະກຸນເງິນຕ່າງໆ ເຈົ້າ ປະລິມານເງິນພວກເຮົາກໍຊິຮັບຮູ້ແລ້ວ ກໍແມ່ນເງິນທີ່ຈໍລະຈອນຢູ່ໃນລະບົບເສດຖະກິດຂອງພວກເຮົານີ້ ເຈົ້າ ຄຽງຄູ່ກັນນັ້ນ ທີ່ສຳຄັນກໍຄືຄັງສຳຮອງເງິນຕາຕ່າງປະເທດ ທີ່ວັດແທກຄວາມອາດສາມາດໃນການຊຳລະສະສາງ ແລ້ວກະການ ອັນນ່າ ຊຳລະໜີ້ສິນເນາະ ກັບຕ່າງປະເທດຫັ້ນ ເຈົ້າ ອັນນັ້ນແມ່ນເຄື່ອງມື ແລ້ວກະ ອັນນ່າ ຕົວແປທີ່ສຳຄັນຕາມຕົ້ນຕໍສຳລັບພວກເຮົາເບິ່ງແຍງ. ແລ້ວອັນນ່າ ພວກເຮົາມາທຳຄວາມເຂົ້າໃຈເນາະ ກ່ຽວກັບຕົວຊີ້ວັດແຕ່ລະອັນເນາະ ໂດຍສະເພາະແມ່ນອັນທີໜຶ່ງ ແມ່ນອັດຕາເງິນເຟີ້ນີ້ ແມ່ນແທ້ໆແລ້ວແມ່ນຫຍັງເນາະ ແລະ ອັນນ່າ ພວກເຮົາມາຄິດໄລ່ແນວໃດ ອັດຕາເງິນເຟີ້ເນາະ ລອງເວົ້າໃຫ້ພໍ່ແມ່ປະຊາຊົນເຂົ້າໃຈເບິ່ງເນາະ ແລະ ມີແນວ ອັນນ່າ ມັນຈະມີຜົນກະທົບແນວໃດຕໍ່ພໍ່ແມ່ປະຊາຊົນ ກ່ຽວກັບ ອັນນ່າ ອັດຕາເງິນເຟີ້ນີ້ ເຈົ້າ ຂໍອະນຸຍາດຖາມທ່ານ. ອັດຕາເງິນເຟີ້ຄິດໄລ່ແນວໃດ? ຄັນເບິ່ງແລ້ວແມ່ນ ມັນມີຫຼາຍສິນຄ້າເດ້ເນາະ ໃນລະບົບເສດຖະກິດ ເອົາອັນໃດມາຄິດໄລ່ເນາະ ອັນໃດເປັນຕົວແປ? ນຶກພາບງ່າຍໆນີ້ ແມ່ນເຮົາເອົາສິນຄ້າທີ່ຈຳເປັນໃນການດຳລົງຊີວິດຂອງພວກເຮົາຫັ້ນ ເຈົ້າ ມາພູຢູ່ໃນກະຕ່າໜຶ່ງ ເຈົ້າ ເນາະ ເຊິ່ງວ່າປັດຈຸບັນນີ້ກໍເກັບເກືອບໃນຂອບເຂດທົ່ວປະເທດແຫຼະ ບັນດາ 17 ແຂວງຫັ້ນ ແລ້ວກໍມີ 400 ກວ່າລາຍການເນາະ ໃນການຈັດສັນ ເຈົ້າ ບໍ່ວ່າຊິເປັນອັນນັ້ນ ອັນນ່າ ເລື່ອງສິນຄ້າ ເລື່ອງອຸປະໂພກບໍລິໂພກເນາະ ອາຫານປະເພດຕ່າງໆຫັ້ນແຫຼະ ແລ້ວກໍເຄື່ອງໃຊ້ເຄື່ອງຂອງສອຍ ແລ້ວກໍລວມທັງການຂົນສົ່ງນຳເນາະ ແລ້ວກໍສຸຂະເນາະ ສຸຂະ ອັນນັ້ນ ເລື່ອງອັນຢາຕ່າງໆຫັ້ນ ເຈົ້າ ເນາະ ກໍເຄື່ອງອັນນັ້ນ ນຸ່ງຫົ່ມ ເຈົ້າ ເນາະ ຕ່າງໆ ກໍລວມເອົາມາຄິດໄລ່ຕາມສັດສ່ວນເນາະ ໂຄງປະກອບຂອງການນັ້ນນະ ອັນຊົມໃຊ້ຕົວຈິງ ເຈົ້າ ເນາະ ເຈົ້າ ຂອງສັງຄົມຫັ້ນ ແລ້ວກໍມາຄິດໄລ່ອອກເບິ່ງ ຖ້າວ່າ ອັນນ່າ ອອກມາເປັນດັດຊະນີເນາະ ເຈົ້າ ເພິ່ນກໍຊິມີປີຖານ ຖ້າວ່າດັດຊະນີເພິ່ນເພີ່ມຂຶ້ນເນາະ ໃນກອບຂອງ CPI ນີ້ກໍຖືວ່າທ່າອ່ຽງເງິນເຟີ້ນີ້ແມ່ນເປັນບວກ ຖືວ່າເພີ່ມຂຶ້ນ ເຈົ້າ ເນາະ ເຈົ້າ ກໍຊິເປັນຈັ່ງຊັ້ນ. ເຈົ້າ ຂອບໃຈທ່ານ ແລະ ເຫັນວ່າຫຼາຍໆຄົນເນາະ ໃນສັງຄົມອາດຈະສົງໄສ ຕັ້ງຄຳຖາມນະວ່າ ໃນເມື່ອແຕ່ລະເທື່ອທີ່ທະນາຄານແຫ່ງ ສປປ ລາວ ໄດ້ແຈ້ງໄປເນາະວ່າອັດຕາເງິນເຟີ້ຫຼຸດລົງແລ້ວເນາະ ແຕ່ວ່າເປັນຫຍັງເວລາ ອັນນ່າ ພວກເຮົາໄປຕະຫຼາດ ຫຼືວ່າຊື້ເຄື່ອງຕະຫຼາດ ລາຄາສິນຄ້າເປັນຫຍັງຍັງເພີ່ມຂຶ້ນເລື້ອຍໆ ທ່ານອະທິບາຍກັບຈຸດນີ້ໜ່ອຍ ເນາະ. ປະເດັນນີ້ຕອບກັນບໍ່ເຄີຍຈົບຈັກເທື່ອ ເຈົ້າ ເພາະວ່າບາງເທື່ອອາດຈະເປັນຄຳສັບທີ່ໃຊ້ເນາະ ເຈົ້າ ແລ້ວກະຕົວເລກດັດຊະນີທີ່ສົ່ງຜ່ານ ຄຳວ່າອັດຕາເງິນເຟີ້ທີ່ຫຼຸດລົງເນາະ ທີ່ພວກເຮົາ ອັນ ຮັບຮູ້ນຳກັນຫັ້ນ ເຈົ້າ ສ່ວນໃຫຍ່ແລ້ວມັນແມ່ນອັດຕາການເພີ່ມຂອງດັດຊະນີ ອັນນ່າ ເງິນເຟີ້ ທີ່ເຮົາຄິດໄລ່ເງິນເຟີ້ຫັ້ນນະ ເຈົ້າ ມັນຫຼຸດລົງ ເນາະ ເຈົ້າ ແຕ່ບໍ່ໄດ້ໝາຍຄວາມວ່າລາຄາສິນຄ້າຫັ້ນນະຫຼຸດລົງ ເຈົ້າ ເຈົ້າ ແຕ່ຄັນລາຄາສິນຄ້າຫຼຸດລົງໃນກອບດັ່ງກ່າວຫັ້ນ ດັດຊະນີເງິນເຟີ້ຫັ້ນ CPI ຊິຕິດລົບ ເວລາຄິດໄລ່ອອກມາ ເຈົ້າ ເຈົ້າ ສະນັ້ນ ໃນກອບທີ່ພວກເຮົາປະເຊີນເຫັນພາບຢູ່ປັດຈຸບັນນີ້ ຄືຍົກຕົວຢ່າງ ອັນນ່າ ອັດຕາເງິນເຟີ້ເດືອນ 1 ເດືອນ 2 ຂອງພວກເຮົາທີ່ວ່າຂະຫຍາຍໂຕຢູ່ 5.1% ຫຼືວ່າ 6.2% ໃນເດືອນ 2 ນີ້ນະ ເຈົ້າ ຖືວ່າມັນເພີ່ມຂຶ້ນ ແຕ່ເພີ່ມຂຶ້ນໃນຈັງຫວະທີ່ຫຼຸດລົງ ເມື່ອສົມທຽບກັບໄລຍະທີ່ເຮົາຫຍຸ້ງຍາກກ່ອນໜ້ານີ້ ທີ່ວ່າສອງຕົວເລກທີ່ເພີ່ມຂຶ້ນສູງສຸດໃນລະຫວ່າງ 30 ຫາ 40% ຫັ້ນ ເຈົ້າ ເຈົ້າ ເນາະ ຖືວ່າຫຼຸດລົງ. ສະນັ້ນ ອັນນ່າ ໃນກະໂຕຂອງລາຄາຫັ້ນ ມັນຍັງຂະຫຍາຍໂຕຢູ່ ແຕ່ຂະຫຍາຍໂຕໃນລະດັບທີ່ຊ້າລົງ ຫຼືວ່າບາງລາຍການສິນຄ້າກໍອາດຈະຈຶ້ງ ເຈົ້າ ແຕ່ວ່າບາງລາຍການສິນຄ້າກໍອາດຈະຕິດລົບ ແຕ່ວ່າເວລາເຮົາໄລ່ໂດຍລວມມາໃສ່ weighted average ຢູ່ໃນກະຕ່າແລ້ວຫັ້ນ ຖືວ່າຍັງໃນຈັງຫວະທີ່ເພີ່ມຂຶ້ນ ແຕ່ເພີ່ມຂຶ້ນຊ້າລົງ ເພີ່ມຂຶ້ນຊ້າລົງ ເຈົ້າ ກໍຢາກຮຽນໃຫ້ກັບພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົາຮັບຊາບ ແລ້ວກໍເຂົ້າໃຈນຳກັນເນາະ. ສະນັ້ນມັນກໍຊິມີການປະສົມປະສານ ຊິມີອັນທີ່ເພີ່ມຂຶ້ນສູງແດ່ ມີເພີ່ມລະດັບກາງ ມີຈຶ້ງ ແລ້ວກໍມີຫຼຸດລົງ ແຕ່ເວລາໄລ່ໂດຍລວມແລ້ວ ມັນອາດຈະເພີ່ມຂຶ້ນ ແຕ່ເພີ່ມຂຶ້ນໜ້ອຍ. ຫວັງວ່າທາງພໍ່ແມ່ປະຊາຊົນເຮົາກໍໜ້າຈະເຂົ້າໃຈກ່ຽວກັບຕົວນີ້ຂຶ້ນບໍ່ຫຼາຍກໍໜ້ອຍເນາະ. ແລະ ອີກຕົວໜຶ່ງ ຂ້າພະເຈົ້າຄິດວ່າທາງສັງຄົມກໍຍັງຢາກ ຕັ້ງຄຳຖາມ ຢາກໃຫ້ພວກເຮົາອະທິບາຍໃຫ້ມັນເຂົ້າໃຈເນາະ. ໂຕທີ່ຕິດພັນກັບອັດຕາເງິນເຟີ້ນີ້ ມີຕົວໜຶ່ງແມ່ນອັດຕາແລກປ່ຽນນະ. ອັນນັ້ນ ຂ້າພະເຈົ້າຄິດວ່າຫຼາຍຄົນສັງເກດເຫັນວ່າຕົວເລກເງິນເຟີ້ມັນຫຼຸດລົງເນາະ ຫຼຸດລົງມາ ແຕ່ເຮົາເຫັນທ້າຍປີຜ່ານມາມັນຫຼຸດລົງມາແລ້ວເນາະ ຈະນິ່ງລະ. ແຕ່ວ່າເປັນຫຍັງອັດຕາແລກປ່ຽນ ຫຼືວ່າຄ່າເງິນກີບຂອງເຮົານີ້ນະ ຍັງຄືວ່າເໜັງຕີງ ແລະ ອ່ອນຄ່າຢູ່ເລື້ອຍໆນະ. ສອງຢ່າງນີ້ມັນບໍ່ໄດ້ກ່ຽວຂ້ອງ ຫຼືມັນສຳພັນກັນແນວໃດເນາະທ່ານ? ລາຄາມັນເປັນຊີ້ແຫຼະ ມັນບໍ່ນິ່ງ. ເງິນເຟີ້ກໍແມ່ນລາຄາຂອງສິນຄ້າເນາະ ອັດຕາແລກປ່ຽນກໍແມ່ນລາຄາຂອງຄ່າເງິນ. ຄັນເວົ້າໂດຍລາຄາແລ້ວ ມັນກຳນົດຈາກ demand ແລະ supply ເນາະ ຈາກຄວາມຕ້ອງການຂອງຕະຫຼາດ ແລະ ການດຸ່ນດ່ຽງຂອງອັນຕະຫຼາດຫັ້ນ. ສະນັ້ນເມື່ອໃດທີ່ວ່າມັນມີບາງອັນທີ່ສູງກວ່າ ຫຼື ຕ່ຳກວ່າ ລາຄາມັນກະຊິໄປຜັນຜວນເນາະ ຂຶ້ນລົງຕາມຈັງຫວະເນາະ ຊິໜ້ອຍຊິຫຼາຍກໍຂຶ້ນກັບເບື້ອງໃດມັນຫຼາຍກວ່າ ເບື້ອງໃດມັນໜ້ອຍກວ່າເນາະ. ຖ້າວ່າເບື້ອງຄວາມຕ້ອງການມັນສູງກວ່າເນາະ ສູງກວ່າເບື້ອງການສະໜອງ ແນ່ນອນນະ ຄວາມຜັນຜວນມັນກໍຊິໄປ ຄັນເບິ່ງອັດຕາແລກປ່ຽນກໍຊິແມ່ນອ່ອນຄ່າເນາະ. ແຕ່ຖ້າຄັນເບື້ອງຂອງອັນເງິນເຟີ້ ອັນຕິດພັນກັບລາຄາສິນຄ້າ ກໍຊິແມ່ນລາຄາສິນຄ້າດັ່ງກ່າວນະ ກໍຊິສູງຂຶ້ນນະ. ບັດນີ້ຄວາມສຳພັນລະຫວ່າງສອງຢ່າງນີ້ ສະເພາະໂດຍພື້ນຖານເສດຖະກິດເນາະ ມັນກໍຊິມີຄວາມສຳພັນໃນລະດັບທີ່ແຕກຕ່າງກັນ ຂຶ້ນກັບສາຍກ່ຽວພັນຂອງປະເທດດັ່ງກ່າວຫັ້ນ ກັບທຸລະກຳລະຫວ່າງປະເທດ. ບັດນີ້ພິເສດບ້ານເຮົານີ້ມັນເພິ່ນມີສອງຢ່າງເນາະ. ໜຶ່ງ ຄັນວ່າທຸລະກຳລະຫວ່າງປະເທດນີ້ ເຮົານຳເຂົ້ານີ້ ໂດຍສະເພາະສິນຄ້າອຸປະໂພກບໍລິໂພກນີ້ ຍັງກວມຢູ່ໃນກະຕ່າຂອງ CPI ກວມຫຼາຍກວ່າ 50 ກວ່າເປີເຊັນ. ບັດນີ້ມາບວກກັບຈຸດພິເສດເຮົາອີກ ເຮົາຍັງນຳໃຊ້ຫຼາຍສະກຸນເງິນ. ສະນັ້ນອັດຕາແລກປ່ຽນນີ້ຄ່ອນຂ້າງອ່ອນໄຫວ ແລະ ມີຜົນຫຼາຍຕໍ່ການສົ່ງຜ່ານທາງດ້ານລາຄາສິນຄ້າ. ສະນັ້ນຄວາມຜັນຜວນຂຶ້ນລົງ ການອ່ອນໄຫວນີ້ ໃນກະໂຕຂອງການ adjust ລາຄານີ້ ມັນຊິເປັນການປັບປຸງເປັນແຕ່ລະເຟສຂອງການກະທົບເນາະ. ສະນັ້ນເລື່ອງການເໜັງຕີງດັ່ງກ່າວນີ້ ຄືຂ້າພະເຈົ້າຍົກຂຶ້ນແຫຼະ ຂຶ້ນກັບ demand ແລະ supply ແລະ ນອກຈາກນັ້ນມັນກໍຊິມີປັດໄຈອື່ນເນາະ ທີ່ເຂົ້າມາກະທົບ ບໍ່ວ່າຊິເປັນການ ເຂົາເອີ້ນວ່າເງິນເຟີ້ ຄວາມຄາດຫວັງທາງດ້ານເງິນເຟີ້ເນາະ ພາສາອັງກິດເພິ່ນກໍເອີ້ນ expectation ຫັ້ນ ຫຼືວ່າຄວາມຄາດຫວັງທາງດ້ານອັດຕາແລກປ່ຽນກໍເຊັ່ນດຽວກັນ. ສະນັ້ນດັ່ງກ່າວນີ້ມັນກໍຊິມີຜົນເນາະ ເຂົ້າມາການກຳນົດລາຄາ. ຍົກຕົວຢ່າງເນາະ ຄວາມເນີດຂອງມັນ ເວລາເຮົາຂຶ້ນລາຄາສິນຄ້ານີ້ ເຂົາຄາດວ່າຄ່າເງິນເຮົາອາດຈະອ່ອນຄ່າ. ການກຳນົດລາຄາໃນສິນຄ້ານຳເຂົ້າຫັ້ນນະ ເຂົາກຳນົດເຜື່ອໄວ້ລະ. ບັດນີ້ເວລາມັນຜັນຜວນອ່ອນຄ່າໃນລະຫວ່າງດັ່ງກ່າວຫັ້ນ ລາຄາສິນຄ້າອາດຈະບໍ່ໄດ້ປັບ ເພາະວ່າເຂົາໄດ້ປັບເຜື່ອໄວ້ແລ້ວ. ເຮົາຈຶ່ງເຫັນວ່າເປັນຫຍັງລາຄາມັນບໍ່ເໜັງຕີງໃນຊ່ວງລະຫວ່າງກາງ. ແຕ່ວ່າຄັນວ່າອ່ອນຄ່າແກ່ຍາວ ຫຼືວ່າຜັນຜວນແກ່ຍາວຫັ້ນ ໃນກອບຂອງການປັບ ສົມມຸດວ່າ 3 ເດືອນຂອງສິນຄ້າ ເວລາມັນຈາກລັອດເກົ່າໄປຫາລັອດໃໝ່ຫັ້ນເນາະ ມັນກໍຈຶ່ງອັນນັ້ນປັບຂຶ້ນ. ໃນທາງກົງກັນຂ້າມ ເມື່ອເງິນກີບແຂງຄ່າ ເປັນຫຍັງຄືບໍ່ປັບລົງ ຈັ່ງຊີ້ ມັນກໍເປັນລັກສະນະດຽວກັນ. ໃນເມື່ອທີ່ເຂົາຄາດວ່າ ໂອ້ ມັນບໍ່ຮູ້ວ່າມັນຊິແຂງຄ່າໄປໄດ້ລະດັບໃດ ຫຼືວ່າຊິເປັນຊົ່ວຄາວ. ສະນັ້ນ ການເໜັງຕີງຂອງລາຄານີ້ ຊິອາດຈະຍັງຈຶ້ງ ຫຼືເບິ່ງໄວ້ກ່ອນ. ແຕ່ຖ້າວ່າການແຂງຄ່າຕໍ່ເນື່ອງ ສະນັ້ນ expectation ວ່າ ໂອ້ ເງິນຊິແຂງຄ່າ ໃນລັອດໜ້າ ລາຄາສິນຄ້າອາດຈະຖືກປັບລົງ. ແລະ ການປັບຂຶ້ນປັບລົງນີ້ ໃນແງ່ຂອງວິທະຍາທີ່ພວກເຮົາໄດ້ເຮັດການຄົ້ນຄວ້າ ອ້າຍນ້ອງ ກໍບໍ່ທໍ່ກັນອີກເດ້. ຄັນອ່ອນຄ່ານີ້ເໜັງໄວແທ້ໆ ລາຄານີ້ປັບຂຶ້ນຊິໄວກວ່າ ແລະກໍຫຼາຍກວ່າເນາະ. ຄັນຂຶ້ນ 1% ຂອງອ່ອນຄ່ານີ້ທີ່ວ່າຂຶ້ນນີ້ ເງິນເຟີ້ຊິຖືກປັບ ລາຄາຖືກປັບ 0.4 ກວ່າເປີເຊັນ ຕາມວິທະຍາເຮົາຄິດໄລ່. ແຕ່ຖ້າມັນແຂງຄ່ານີ້ 1% ນີ້ ເພິ່ນປັບມີແຕ່ 0.0 ກວ່າເປີເຊັນ. ສະນັ້ນ ປະຊາຊົນຊິເຫັນວ່າມັນຄວາມອັນນີ້ ມັນກໍເປັນໂລຈິກຂອງການປ້ອງກັນຄວາມສ່ຽງເນາະ ການ hedging ຂອງຄູ່ຄ້າທີ່ວ່າກົນໄກ ການເຮັດ swap ການເຮັດ forward ຢູ່ໃນຕະຫຼາດພວກເຮົານີ້ຍັງບໍ່ທັນມີ ບໍ່ທັນໄດ້ເຕີບໃຫຍ່. ສະນັ້ນ ຄູ່ຄ້າທີ່ວ່າເຮັດລະຫວ່າງປະເທດ ຊິດ້ວຍເປັນໃນລະບົບ ຫຼືວ່ານອກລະບົບ ທີ່ວ່າເປັນທຸລະກຳເນາະ ກໍຍັງເຮັດເປັນລັກສະນະສະປອດ. ສະນັ້ນທຸລະກຳເຂົາຊິເຜື່ອໄວ້ລັກສະນະແບບນັ້ນ. ຄືວ່າທ່ານຫົວໜ້າກົມເພິ່ນກໍໃຫ້ຂໍ້ມູນທີ່ລະອຽດພໍສົມຄວນເນາະ. ຂ້າພະເຈົ້າຄິດວ່າເປັນຄຳທີ່ຄ່ອນຂ້າງເຂົ້າໃຈງ່າຍໃຫ້ປະຊາຊົນ ພໍ່ແມ່ປະຊາຊົນເຮົາສາມາດເຂົ້າໃຈກ່ຽວກັບບັນຫາຂອງເງິນເຟີ້ ອັດຕາແລກປ່ຽນໂຕນີ້ເນາະ. ຊຶ່ງຂ້າພະເຈົ້າຂໍອະນຸຍາດຖາມທ່ານຫົວ ຫົວໜ້າກົມຕື່ມອີກເນາະ ເປັນຫຍັງວ່າອັດຕາແລກປ່ຽນເນາະ ຈຶ່ງວ່າມີຜົນກະທົບແທ້ຕໍ່ລາຄາສິນຄ້າເນາະ ຄືເຮົາບາງຄັ້ງເຮົາໄປຕະຫຼາດຫຍັງຕ່າງໆ ອັດຕາແລກປ່ຽນເອງປັບ ກະທົບຕໍ່ລາຄາສິນຄ້າເລີຍເນາະ ແລະ ຕົວຊີ້ວັດກ່ຽວພັນ ມັນກ່ຽວພັນກັນແນວໃດ ລາຄາສິນຄ້າກັບອັດຕາແລກປ່ຽນນີ້ເນາະ ແລະ ມີປັດໄຈຫຍັງທີ່ເຮັດໃຫ້ເງິນເຟີ້ນີ້ນະ ບ້ານເຮົາມັນຍັງກຳລັງຍັງສູງ ຖ້າສຳພັນກັບອັດຕາແລກປ່ຽນນີ້ ອາຈານ ຂໍອະນຸຍາດຖາມຕົວນີ້ຕື່ມ. ກໍຄືເລື່ອງດັ່ງກ່າວໄດ້ຍົກຂຶ້ນແຫຼະເນາະ ວ່າຄວາມສຳຄັນນັ້ນເປັນຄືດັ່ງກ່າວ ໜຶ່ງ ກໍຕິດພັນກັບສັດສ່ວນໂຄງສ້າງການນຳເຂົ້າເນາະ ທີ່ວ່າເຮົາຍັງນຳເຂົ້າກວມອັດຕາສ່ວນສູງຢູ່ເນາະ ອັນທີສອງກໍແມ່ນການນຳໃຊ້ຫຼາຍສະກຸນເງິນເນາະ ອັນທີສາມກໍແມ່ນກົນໄກຂອງການປ້ອງກັນຄວາມສ່ຽງເນາະ ຢູ່ໃນລະບົບຫັ້ນຍັງບໍ່ທັນມີເນາະ ໄດ້ເຮັດໃຫ້ການຄາດຫວັງເນາະ ຄາດການຂອງສັງຄົມຫັ້ນ ອາດຈະໄປຫຼາຍກວ່າທີ່ຄາດ ເພື່ອເຂົາປົກປ້ອງເນາະ ປ້ອງກັນຄວາມສ່ຽງຂອງເຂົາໄວ້ເນາະ ອັນນັ້ນແມ່ນ ຈຶ່ງວ່າມັນສົ່ງຜ່ານເຮັດໃຫ້ການເໜັງຕີງຂອງຄ່າເງິນຂອງພວກເຮົານີ້ໄປກະທົບຕໍ່ລະດັບລາຄາສິນຄ້າ ແລະ ກະທົບກັບເງິນເຟີ້ ກັນໄດ້ຍົກຂຶ້ນເບິ່ງໜຶ່ງນີ້ຫັ້ນ. ອີກເທື່ອໜຶ່ງເນາະ ກໍໃນນາມຜູ້ດຳເນີນລາຍການ ຂ້າພະເຈົ້າກໍຢາກຖາມກ່ຽວກັບ ໃຫ້ທ່ານສັງລວມ ຊ່ວຍສັງລວມສັ້ນໆ ກ່ຽວກັບດັດຊະນີເງິນກີບ ຫຼືວ່າກີບອິນເດັກຂອງເຮົາແມ່ນຫຍັງກັນແທ້ເນາະ ແລ້ວມັນແຕກຕ່າງກັນຈັ່ງໃດກັບອັດຕາແລກປ່ຽນທົ່ວໄປນີ້ນະ ເຈົ້າ. ເນາະ ຄຳສັບໃໝ່ເດ້ເນາະ ເຈົ້າ ພວກເຮົາກໍຫາກໍຄົ້ນຄວ້າ ແລ້ວກໍເຜີຍແຜ່ເນາະ ໂຕດັດຊະນີເງິນກີບນີ້ໃຫ້ກັບສັງຄົມຮັບຊາບຢ່າງເປັນທາງການເນາະ ຫວ່າງຕົ້ນປີກາຍນີ້. ອັນທີ່ຈິງພື້ນຖານກໍບໍ່ໄດ້ມີຫຍັງສະຫຼັບຊັບຊ້ອນເນາະ ບັນດາທ່ານ ຄັນເຮົານຶກພາບງ່າຍໆ ສົມທຽບລະຫວ່າງດັດຊະນີເງິນກີບກັບດັດຊະນີລາຄາສິນຄ້າເນາະ ກົນໄກດຽວກັນເນາະ ລາຄາສິນຄ້າແຕ່ລະປະເພດ ລາຄາເຂົ້າ ລາຄາຊີ້ນ ລາຄາປາ ສົມທຽບກໍຄືກັນກັບອັດຕາແລກປ່ຽນ ກີບທຽບໂດລາ ກີບທຽບບາດ ກີບທຽບເອີໂຣ ກີບທຽບຢວນ ຈັ່ງຊີ້ຫັ້ນນະ. ແລ້ວບັດນີ້ ບາງເທື່ອມັນກໍໄປນຳກັນເດ້ ຄືບາງໜຶ່ງນີ້ເນາະ ວ່າບາງເທື່ອລາຄາຊີ້ນໝູສູງ ລາຄາເຂົ້າ ຄັນວ່າຖືກລະດູການເກັບກ່ຽວ ລາຄາເຂົ້າອາດຈະລົງຊີ້ ແຕ່ວ່າທິດທາງໂດຍລວມຂອງເງິນເຟີ້ນີ້ໄປທາງໃດກັນແທ້ຫັ້ນນະ. ອັນນີ້ກໍຄືກັນ ອັດຕາແລກປ່ຽນ ບາງເທື່ອກີບທຽບໂດລານີ້ແຂງ ຄືໄລຍະກ່ອນໜ້ານີ້ຕົ້ນປີ ແຕ່ວ່າກີບທຽບບາດນີ້ຢາກອ່ອນເນາະ ແຕ່ວ່າໂດຍລວມແລ້ວກີບເມື່ອທຽບກັບທຸກສະກຸນເງິນເດ ມັນເປັນຈັ່ງໃດ? ສະນັ້ນເຮົາກໍເອົາຄອນເຊັບໂຕນີ້ແຫຼະ ບໍ່ຕ່າງກັນ ເພື່ອມາຄິດໄລ່ ແລະ ເບິ່ງພາບລວມຂອງຄ່າເງິນເຮົາວ່າຕອນນີ້ນີ້ພາບລວມຂອງເຮົານີ້ມັນເທົ່າໃດ ກໍເອົາທຸກສະກຸນເງິນທີ່ວ່າມີທຸລະກຳເປັນສ່ວນໃຫຍ່ຢູ່ໃນລະບົບ ທັງສາມຕະຫຼາດຂອງພວກເຮົາ ຊິເປັນຕະຫຼາດລະຫວ່າງທະນາຄານ, ຕະຫຼາດທະນາຄານທຸລະກິດກັບລູກຄ້າ ແລ້ວກໍຕະຫຼາດ ຕລຕ ກໍຄື LMX ເຮົານີ້ເນາະ ໃນໂວລູມການຊື້ຂາຍ ແລ້ວກໍການເໜັງຕີງຂອງອັດຕາແລກປ່ຽນຫັ້ນ ມາເຮັດ weighted average ເນາະ ແລ້ວເບິ່ງກະຕາ ແລະ ພາບລວມຂອງດັດຊະນີຂອງເຮົາຫັ້ນອອກມາເປັນຄືຈັ່ງໃດເນາະ. ຖ້າວ່າດັດຊະນີເປັນບວກເນາະ ເພີ່ມຂຶ້ນ ກໍຖືວ່າຄ່າເງິນເຮົານີ້ແຂງຄ່າ. ຖ້າວ່າ ຖ້າອຽງເປັນລົບ ອັນນັ້ນຫຼຸດລົງ ກໍຖືວ່າເງິນກີບເຮົາໂດຍລວມຫັ້ນອາດຈະອ່ອນຄ່າເນາະ ແຕ່ວ່າໃນກະໂຕອັນສະກຸນເງິນຄືເວົ້ານີ້ ອາດຈະເປັນທິດທາງທີ່ກົງກັນຂ້າມກັນ ແຕ່ວ່າໂດຍລວມແລ້ວຊິອອກເປັນຈັ່ງຊັ້ນເນາະ. ຄືເຮົາເບິ່ງເດືອນ 1 ເດືອນ 2 ເຮົານີ້ ຖືວ່າອັນນັ້ນດັດຊະນີເງິນກີບເຮົາຊິເປັນລັກສະນະໂດຍລວມແລ້ວແມ່ນແຂງຄ່າເນາະ ເພື່ອຄັນເຮົາເບິ່ງຫຼັກໆກໍແມ່ນສະກຸນກີບທຽບໂດລາຂອງເຮົາຫັ້ນ ແຕ່ວ່າຊ່ວງຫຼັງໆນີ້ມີຄວາມຜັນຜວນແດ່ ທິດທາງຂອງດັດຊະນີກໍຊິເປັນລັກສະນະອ່ອນຄ່າ. ເຈົ້າ ດັດຊະນີມັນຄ້າຍວ່າເປັນບາສເກັດເນາະທ່ານເນາະ ເອົາຫຼາຍໆສະກຸນ ກີບໄປທຽບກັບຫຼາຍໆສະກຸນເງິນຢູ່ໃນ ແມ່ນ ແລ້ວກໍລວມກັບໂວລູມການຊື້ຂາຍນຳອີກ ແມ່ນ ເງິນກີບເນາະ. ເນາະ ຄຳຖາມຕໍ່ໄປ ຂ້າພະເຈົ້າຄິດວ່າຫຼາຍຄົນກະຢາກເຂົ້າໃຈເນາະ ກ່ຽວກັບເລື່ອງອັນປັດຈຸບັນນີ້ ຄືໃນໄລຍະຜ່ານມາ ທາງທະນາຄານແຫ່ງ ສປປ ລາວ ເຮົາໄດ້ຫັນຈາກຮ້ານແລກປ່ຽນໄປສູ່ຕະຫຼາດເງິນຕາຕ່າງປະເທດ ເຮົາເອີ້ນກັນ LFX ເນາະ. ຂ້າພະເຈົ້າຈະຖາມວ່າ ກ່ຽວກັບການຄຸ້ມຄອງເງິນຕາຕ່າງປະເທດນີ້ເນາະ ແມ່ນທີ່ເຮົາໄດ້ຫັນຈາກຮ້ານແລກປ່ຽນໄປຫາຕະຫຼາດເງິນຕາຕ່າງປະເທດຫັ້ນ ທ່ານຄິດວ່າມັນຈະມີບົດບາດແນວໃດຕໍ່ການແລກປ່ຽນເງິນຕາຕ່າງປະເທດຢູ່ບ້ານເຮົາ? ອັນທີ່ຈິງຊິເວົ້າວ່າຫັນບໍ່ ມັນເປັນຈັງຫວະຂອງມັນຫຼາຍກວ່າເນາະ. ຄັນບັນດາທ່ານຕິດຕາມກໍຊິເຫັນວ່າ ຊ່ວງເຮົາຫຍຸ້ງຍາກຫັ້ນເນາະ ການຄຸ້ມຄອງອັດຕາແລກປ່ຽນນີ້ ມັນສັບສົນຫຼາຍ. ເຈົ້າ ເຈົ້າ. ແລະການຄຸ້ມຄອງກໍຍາກເນາະ ໂດຍສະເພາະ ອັນນ່າ ບັນດາຮ້ານແລກປ່ຽນເນາະ ເພາະວ່າຫຍັງ ສາຍກ່ຽວພັນທີ່ໄປສົ່ງຜ່ານຫັ້ນ ລະບອບການລາຍງານ ລະບອບອັນນັ້ນ ບັນຊີທີ່ຕິດພັນນະ ເຈົ້າ ມັນບໍ່ຮູ້. ແຕ່ທຸລະກຳທີ່ເກີດຂຶ້ນ ການລາຍງານກໍເປັນລັກສະນະສົ່ງເຈ້ຍສົ່ງສໍ ມັນຕ່າງກັບລະບົບທະນາຄານຂອງພວກເຮົາ ຊິສົ່ງຜ່ານລະບົບເທັກໂນໂລຢີເນາະ ທີ່ເຮົາມີສາຍລິ້ງທີ່ເຮົາສ້າງລະບົບໃຫ້ກັບທະນາຄານທຸລະກິດລາຍງານ. ສະນັ້ນຄວາມໂປ່ງໃສຊັດເຈນມັນຊິເຫັນພາບໄດ້ດີກວ່າ. ເຈົ້າ ເຈົ້າ. ໃນເມື່ອມັນມີຄວາມຫຍຸ້ງຍາກດັ່ງກ່າວຫັ້ນ ການກຳນົດຂອງຮ້ານແລກປ່ຽນຫັ້ນ ຖືວ່າສົ່ງສັນຍານຄາດເຄື່ອນເນາະ ຈາກສິ່ງທີ່ອັນນັ້ນຕ້ອງການ ຫຼືວ່າຈາກຄວາມຈຳເປັນຂອງຕະຫຼາດ ແລະ ພວກເຮົາເອງໃນແງ່ຜູ້ຄຸ້ມຄອງນີ້ກໍບໍ່ຮູ້ຂໍ້ມູນຕົວຈິງ. ເຈົ້າ ເຈົ້າ. ສະນັ້ນຈຶ່ງວ່າໃນໄລຍະດັ່ງກ່າວຫັ້ນໄດ້ສັ່ງປິດເນາະ ໄດ້ສັ່ງປິດອັນບັນດາຮ້ານແລກປ່ຽນ. ເຈົ້າ. ມັນຊິມີຊ່ວງອັນເຂົາເອີ້ນວ່າ ຊ່ວງໄລຍະທີ່ບໍ່ມີທັງຮ້ານແລກປ່ຽນ ແລ້ວກໍມີແຕ່ລະບົບທະນາຄານສະໜອງ. ເຈົ້າ. ບັດນີ້ຕ້ອງເຂົ້າໃຈວ່າເສດຖະກິດຂອງພວກເຮົາ ອີກຟາກໜຶ່ງມັນທຸລະກຳນອກລະບົບຫັ້ນ. ເຈົ້າ. ນອກລະບົບນີ້ອາດຈະຖືກກົດໝາຍຫຼືບໍ່ຖືກ ແຕ່ວ່າບໍ່ໄດ້ເຣັກຄອດເນາະ ບໍ່ໄດ້ບັນທຶກ. ແຕ່ວ່າ ແຕ່ສິ່ງສຳຄັນ ເຈົ້າ ແມ່ນທຸລະກຳສ່ວນໃຫຍ່ແລ້ວຕິດພັນກັບຄວາມຕ້ອງການເງິນຕາຕ່າງປະເທດ. ເຈົ້າ ເຈົ້າ. ສະນັ້ນເມື່ອຂາດຊ່ອງທາງໃນການເຂົ້າເຖິງເງິນຕາຕ່າງປະເທດ ເພາະຄັນເຂົ້າເຖິງເງິນຕາຕ່າງປະເທດຢູ່ໃນລະບົບທະນາຄານ ມັນກໍຈະມີກົດໝາຍຄຸ້ມຄອງເງິນຕາຕ່າງປະເທດກຳນົດໄດ້ເນາະ ເຈົ້າ ວ່າຕ້ອງອັນນັ້ນອັນນີ້ ອັນນັ້ນເປັນຜູ້ທີ່ມີອັນນັ້ນລາຍຊອກລາຍເສັ້ນຕິດພັນ. ສະນັ້ນເມື່ອເປັນຄືດັ່ງກ່າວຫັ້ນ ມັນມີຄວາມຈຳເປັນຕ້ອງໄດ້ຄົ້ນຄວ້າກົນໄກໃໝ່ເພື່ອທົດແທນກົນໄກທີ່ວ່າເຮົາໄດ້ຢຸດໂຈະເມື່ອມັນບໍ່ມີປະສິດທິຜົນຫັ້ນ. ເຈົ້າ ເຈົ້າ. ສະນັ້ນຈຶ່ງວ່າກົນໄກການຊື້ຂາຍເງິນຕາຕ່າງປະເທດອອນລາຍທີ່ທັນສະໄໝນີ້ ເຈົ້າ ເນາະ ຈຶ່ງວ່າໄດ້ອັນນະ ພາຍໃຕ້ການຊີ້ນຳຂອງລັດຖະບານ, ທະນາຄານແຫ່ງ ສປປ ລາວ ສົມທົບກັບພາກສ່ວນທີ່ກ່ຽວຂ້ອງ ຄົ້ນຄວ້າ ແລະ ສ້າງ ເຈົ້າ ແພລດຟອມດັ່ງກ່າວນີ້ຂຶ້ນ ເຈົ້າ ແລ້ວກໍໄດ້ເປີດໂຕນຳໃຊ້ອັນນະ ເມື່ອເດືອນ 8 ເນາະ ເດືອນ 8 ປີ 2024. ເຈົ້າ ເຈົ້າ. ມັນກໍຢັ້ງຢືນເດ້ ຫຼັງຈາກທີ່ເປີດໂຕນຳໃຊ້ອັນນະ ຕະຫຼາດດັ່ງກ່າວນີ້ ສິ່ງທີ່ເຮົາເຫັນ ເຈົ້າ ຄືຄວາມຕ້ອງການເງິນຕາປະເທດໄດ້ຮັບການດຸ່ນດ່ຽງຈາກ ເຈົ້າ ສັງຄົມ ເພາະວ່າໂຕນີ້ນີ້ເປີດໃຫ້ບຸກຄົນ ນິຕິບຸກຄົນເນາະ ເຂົ້າສູ່ຕະຫຼາດ ຜູ້ທີ່ມີເງິນຕາຕ່າງປະເທດ ເຈົ້າ ສາມາດຊື້ຂາຍໄດ້ໃນ ເຈົ້າ ກອບລະບຽບທີ່ກຳນົດ. ເຈົ້າ. ແລະ ນອກຈາກນັ້ນ ຫຼັງຈາກທີ່ເຂົ້າໄປປຸບນີ້ ມັນມີຄວາມຊັດເຈນໃນແງ່ຂອງການຊື້ຂາຍຕອບສະໜອງໄດ້ ອັດຕາແລກປ່ຽນຢຸດຈຶ້ງ ເຈົ້າ ແລະ ມີທ່າອ່ຽງທີ່ດັດປັບເຂົ້າມາສູ່ດຸນຍະພາບ ກໍຄືເຮັດໃຫ້ອັດຕາແລກປ່ຽນນີ້ແຂງຄ່າຂຶ້ນ ເຈົ້າ ຄ່ອຍໆແຂງຄ່າຂຶ້ນ ຈາກທີ່ກະໂດດເນາະ ອອກໄປຈົນຮອດ ເຈົ້າ 22 ພັນເນາະ ຈຶ່ງຊິເຂົ້າ 23 ພັນ. ແມ່ນໆ ເຈົ້າ. ແລະ ຄັນທ່ານສັງເກດເບິ່ງຈົນອັນທ້າຍປີ 2024 ແລ້ວກໍ 2025 ນີ້ ຄ່າເງິນນີ້ອ່ອນ ທ້າຍປີ 2024 ຮອດ 21,300 ກວ່າ ເຈົ້າ ແລ້ວຄ່ອຍມາສະຖຽນລະພາບໃນປີ 2025 ແມ່ນນິ່ງຢູ່ລະຫວ່າງ 21,400 21,500 ເຈົ້າ ເນາະ ຈົນມາຮອດປັດຈຸບັນນີ້ ສະພາບການກໍຊິຢູ່ເຄື່ອນໄຫວຢູ່ໃນລະດັບນີ້. ສະນັ້ນມັນຢັ້ງຢືນໃຫ້ເຫັນວ່າ ເມື່ອມີຄວາມຊັດເຈນເນາະ ແລະ ກໍມີຄວາມໂປ່ງໃສ ເຈົ້າ ຄວາມຢັ້ງຢືນໃນການເຂົ້າເຖິງເງິນຕາຕ່າງປະເທດ ກໍໜຶ່ງຄວາມເຊື່ອໝັ້ນ ເຈົ້າ ເນາະ ເຈົ້າ ໂຕນີ້ແມ່ນການສ້າງຄວາມເຊື່ອໝັ້ນໃຫ້ກັບສັງຄົມ. ແຕ່ວ່າ ເຈົ້າ ຢາກໃຫ້ຂໍ້ມູນອັນແກ່ທ່ານຜູ້ຊົມເພີ່ມອີກອັນໜຶ່ງວ່າ ໃນສັດສ່ວນທຸລະກຳການຊື້ຂາຍຢູ່ໃນ FX ນະ ຄັນປຽບທຽບໂດຍລວມກັບລະບົບທະນາຄານທັງໝົດ ລະບົບທະນາຄານແລກປ່ຽນໝາຍຄວາມວ່າຈັ່ງໃດ? ທະນາຄານທຸລະກິດກັບລູກຄ້າ ແລະ ລະຫວ່າງອິນເຕີແບັງ ເຈົ້າ ຢູ່ໃນ FX ນະ ບໍ່ເກີນ 10 ເປີເຊັນເດ້ ທຸລະກຳ. ເຈົ້າ ເຈົ້າ. ສະແດງວ່າວອລຸ່ມການຊື້ຂາຍສ່ວນໃຫຍ່ນີ້ຍັງຢູ່ທະນາຄານເນາະ ເກີນ 80 ກວ່າເປີເຊັນ ຫາ 90. ເຈົ້າ ເຈົ້າ ເຈົ້າ. ແຕ່ວ່າເປັນຫຍັງຈຶ່ງຊ່ວຍຮັກສາສະຖຽນລະພາບ? ຍ້ອນໂຕນີ້ມັນເປັນລາຄາດັດຊະນີທີ່ແຈ້ງຜ່ານ ແລະ ລູກຄ້າກໍເຫັນໄດ້ໂດຍກົງ. ເຈົ້າ. ຄັນຕ້ອງການເງິນກໍເຂົ້າໄປຊື້ເນາະ ຕ້ອງການຂາຍກໍເຂົ້າໄປຂາຍ ເຈົ້າ ແລະ ລາຄາກໍໂພສຢູ່ຫັ້ນ ເຮົາພໍໃຈບໍ່ພໍໃຈກໍດັດສົມກັນໄດ້. ການເຊື່ອໝັ້ນດັ່ງກ່າວນີ້ມັນຈຶ່ງຊ່ວຍເປັນເຄື່ອງມືສຳຄັນ ວ່າຊັ້ນຊະ ສຳລັບພວກເຮົາໃນການດຶງສະຖຽນລະພາບຫັ້ນ. ໂອ້ ຂອບໃຈທ່ານຫົວໜ້າກົມນະໂຍບາຍເງິນຕາຫຼາຍໆເນາະ ທີ່ໄດ້ອະທິບາຍກ່ຽວກັບເລື່ອງຄວາມສຳຄັນຂອງຕະຫຼາດ LFX ຕະຫຼາດແລກປ່ຽນເງິນຕາຕ່າງປະເທດຂອງພວກເຮົາໃນປັດຈຸບັນເນາະ ເຊິ່ງກໍເຫັນໄດ້ເຖິງຄວາມສຳຄັນເນາະ ຕໍ່ລະບົບເສດຖະກິດ ທີ່ເຮັດໃຫ້ລະບົບເສດຖະກິດສາມາດດຳເນີນການໄປໄດ້ ປະຊາຊົນສາມາດແລກປ່ຽນ ເຂົ້າໄປແລກປ່ຽນໄດ້ຢູ່ໃນຕະຫຼາດທີ່ເຮົາເປີດໄວ້ໃຫ້ແລກປ່ຽນນັ້ນເນາະ. ຄຳຖາມຕໍ່ໄປ ຂ້າພະເຈົ້າຢາກຖາມເນາະ ແທນພໍ່ແມ່ປະຊາຊົນຫຼາຍຄົນແຫຼະ ຢາກຮູ້ວ່າໃນປີ 2026 ນີ້ເນາະ ໄດ້ກ້າວເຂົ້າມາປີນີ້ແລ້ວນະ ທາງທະນາຄານແຫ່ງ ສປປ ລາວ ເຮົານີ້ມີແຜນແນວໃດເນາະ ທີ່ຈະເຮັດໃຫ້ລາຄາສິນຄ້າ ລາຄາສິນຄ້າກໍລວມທັງນ້ຳມັນເຮົາ ນະ ປັດຈຸບັນນີ້ແຫຼະເນາະ ແລ້ວກໍເງິນກີບເຮົາມີສະຖຽນລະພາບຫຼາຍກວ່າເກົ່າ ເຈົ້າ. ເນາະ ໂອ້ ທ້າທາຍຫຼາຍເດ້. ເຈົ້າ. ຕອນສະເໜີອັນນັ້ນ ນະໂຍບາຍທ້າຍປີ 2025 ເພື່ອຄຸ້ມຄອງ 2026 ກໍຍັງໝັ້ນໃຈຢູ່ເດ້. ເງິນເຟີ້ນີ້ບໍ່ໃຫ້ເກີນ 5% ຫຼືວ່າຄາດເຄື່ອນກໍບວກລົບ 2%. ເງິນກີບເຮົາໃຫ້ມີສະຖຽນລະພາບເໜັງຕີງ ຄືເຮົາເຫັນນີ້ນີ້ແຫຼະ. ເຈົ້າ. ໂອ້ ເຂົ້າມາເດືອນ 2 ເດືອນ 3 ນີ້ ພາບປ່ຽນໄປເດ້. ເມື່ອສັງຄົມ ແລ້ວກະທຸກທ່ານກະຊິຮັບຊາບຂໍ້ມູນຂ່າວສານນຳກັນ ຂໍ້ຂັດແຍ່ງມັນເພີ່ມທະວີ ເຈົ້າ ເນາະ ແລະກະທົບໄປໝົດທຸກຂົງເຂດເສດຖະກິດສັງຄົມໃນພາກພື້ນ ແລະກະທົ່ວໂລກ. ເຈົ້າ. ສະນັ້ນ ເຮົາຈຶ່ງມີທັງມາດຕະການໄລຍະສັ້ນ ແລະກະໄລຍະກາງ ໄລຍະຍາວເນາະ ເພື່ອຮັກສາສະຖຽນລະພາບດັ່ງກ່າວນີ້. ສະເພາະໄລຍະມໍ່ໆນີ້ ຄືໃນເດືອນ 3 ນີ້ ພວກເຮົາອັນນັ້ນ ໂດຍການຊີ້ນຳຂອງລັດຖະບານກໍດີ ສົມທົບກັບພາກສ່ວນຂະແໜງການກໍດີ. ສະນັ້ນ ການເໜັງຕີງເນາະ ຂອງສະພາບລາຄາໂດຍລວມນີ້ເນາະ ໂດຍສະເພາະລາຄານ້ຳມັນນີ້ ຕ້ອງໄດ້ເຝົ້າລະວັງ ຕິດຕາມໃກ້ຊິດເປັນພິເສດ. ເຈົ້າ. ເຮົາປະຕິເສດບໍ່ໄດ້ເຖິງການກະທົບດັ່ງກ່າວນີ້ທີ່ເຂົ້າມາ ແລ້ວກໍອາດຈະສົ່ງຜ່ານ ເຮັດໃຫ້ຄ່າເງິນຂອງພວກເຮົາຫັ້ນໄດ້ຮັບການເໜັງຕີງເນາະ ແລ້ວກະຫຼັງຈາກນັ້ນກໍອາດຈະສົ່ງຜ່ານໄປຫາເງິນເຟີ້ນະ. ເຈົ້າ. ສະນັ້ນໃນກອບຂອງພວກເຮົາເຮັດຫຍັງໄດ້ເນາະ ໜຶ່ງນີ້ຕ້ອງໄດ້ຮັບປະກັນການສະໜອງນ້ຳມັນນີ້ບໍ່ໃຫ້ສະດຸດເນາະ. ເຈົ້າ. ແຕ່ວ່າບົນພື້ນຖານການໃຫ້ຂໍ້ມູນທີ່ຖືກຕ້ອງແກ່ສັງຄົມເນາະ ບໍ່ວ່າຊິເປັນຄວາມຫຍຸ້ງຍາກ ເຈົ້າ ແລະການລາຄາຂຶ້ນຂອງສາກົນ. ສະນັ້ນສັງຄົມອາດຈະຕ້ອງໄດ້ປັບຫັນປ່ຽນພຶດຕິກຳຂອງຕົວເອງເນາະ ເຈົ້າ ບໍ່ວ່າຊິເປັນການປັບ ການປະຢັດເນາະ ການຫຼຸດຜ່ອນລາຍຈ່າຍທີ່ເຮົາບໍ່ສາມາດໄປບັນຊາໄດ້ ເຈົ້າ ເພື່ອບໍ່ໃຫ້ກະທົບ ເພື່ອຫຼຸດຜ່ອນການນຳເຂົ້າ ຫຼຸດຜ່ອນການນຳໃຊ້ ເຈົ້າ ເນາະ. ເຈົ້າ. ອັນນັ້ນແມ່ນນະໂຍບາຍກອບພາບລວມເນາະ. ບາດນີ້ເບິ່ງສະເພາະໃນຂະແໜງທະນາຄານຂອງພວກເຮົາເຮັດຈັ່ງໃດ? ເຈົ້າ. ບົນພື້ນຖານນີ້ພວກເຮົາກໍຕ້ອງໄດ້ກະກຽມຄວາມພ້ອມເນາະ ໃນການສະໜອງເງິນຕາຕ່າງປະເທດ ເພື່ອຮອງຮັບການຊຳລະສະສາງເລື່ອງນ້ຳມັນນີ້ເນາະ. ເຈົ້າ. ເຊິ່ງຜ່ານມາຖືວ່າຂະແໜງທະນາຄານຂອງພວກເຮົາ ໃນສະພາບເງື່ອນໄຂສະຖຽນລະພາບຂອງຄ່າເງິນ ເຮົາສາມາດຮັກສາໄດ້ ກໍຖືວ່າພວກເຮົາສາມາດສະໜອງໄດ້ໂດຍພື້ນຖານ ບໍ່ມີອັນໃດສະດຸດ. ເຈົ້າ. ແລະໃນປັດຈຸບັນນີ້ພວກເຮົາກໍສືບຕໍ່ເນາະ ປະຕິບັດໜ້າທີ່ດັ່ງກ່າວຫັ້ນ ຄຽງຄູ່ກັບການຮັບປະກັນສະຖຽນລະພາບຂອງຄ່າເງິນກີບ ບໍ່ໃຫ້ມີຄວາມຜັນຜວນ ເພື່ອບໍ່ໃຫ້ໄປສົ່ງສັນຍານ ແລະກະທົບເພີ່ມເຕີມເນາະ ແຮງກົດດັນເພີ່ມເຕີມໃຫ້ກັບອັດຕາເງິນເຟີ້ ບໍ່ວ່າສິນຄ້ານຳເຂົ້າປະເພດອື່ນໆຫັ້ນ ເຖິງແມ່ນວ່າປັດໄຈພາຍນອກເຮົາຄວບຄຸມຄຸ້ມຄອງບໍ່ໄດ້. ເຈົ້າ. ອັນນັ້ນແມ່ນອັນໜຶ່ງ. ບາດນີ້ເຮົາຊິເຮັດຈັ່ງໃດ ຈຶ່ງຊິຮັກສາສະຖຽນລະພາບຂອງຄ່າເງິນກີບຂອງພວກເຮົາເນາະ? ເຈົ້າ. ເລື່ອງນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດນີ້ ຍັງເປັນສິ່ງທີ່ສອດຄ່ອງ ແລະເໝາະສົມເນາະ. ພວກເຮົາຍັງສືບຕໍ່ ແລະກະຍຶດໝັ້ນວ່າຈະຕ້ອງໄດ້ເຮັດວຽກງານດັ່ງກ່າວ ແລະຊິເຂົ້າດັດສົມດຸນດ່ຽງເນາະຕະຫຼາດເມື່ອມັນຈຳເປັນ ໂດຍສະເພາະສິນຄ້າບຸລິມະສິດ ຄືໄດ້ຍົກຂຶ້ນເມື່ອໜຶ່ງນີ້ ນ້ຳມັນຫັ້ນ. ເຈົ້າ. ເນາະ ຄຽງຄູ່ກັນນັ້ນແມ່ນການສືບຕໍ່ຜັກດັນຫາຕະຫຼາດ ຕລຕ ນີ້ ເພື່ອໃຫ້ດັດສົມດຸນດ່ຽງເນາະ ສັງຄົມມີຄວາມຕ້ອງການເງິນຕາຕ່າງປະເທດຫັ້ນ ເຈົ້າ ໃຫ້ມີສາມາດສະໜອງໄດ້ເນາະ ບໍ່ໃຫ້ສະພາບຄ່ອງມັນສະດຸດ. ຄຽງຄູ່ກັນນັ້ນ ຕິດພັນກັບນະໂຍບາຍເງິນຕາ ພວກເຮົາກໍຊິໄດ້ມີການດຳເນີນນະໂຍບາຍເງິນຕາດ້ວຍຄວາມລະມັດລະວັງ ເພື່ອບໍ່ໃຫ້ປະລິມານເງິນອອກສູ່ຂອດວົງຈອນ ແລະໄປກົດດັນເນາະ ກົດດັນອັນນັ້ນຕໍ່ຄ່າເງິນ ແລ້ວກະເງິນເຟີ້ຂອງພວກເຮົາຫັ້ນເນາະ. ແມ່ນສອງນະໂຍບາຍຫຼັກໆນີ້ຍັງຕ້ອງໄດ້ສືບຕໍ່ ແລ້ວກະເອົາໃຈໃສ່. ຄຽງຄູ່ກັນນັ້ນ ນະໂຍບາຍປະສານສົມທົບໄດ້ເຮັດວຽກຮ່ວມກັບຂະແໜງການກ່ຽວຂ້ອງ ຍັງເປັນອັນທີ່ຕ້ອງໄດ້ໃກ້ຊິດເນາະ ຕ້ອງໄດ້ເຮັດວຽກກັນຢ່າງຕໍ່ເນື່ອງ ແລ້ວກະອາດຈະຕ້ອງໄດ້ເຝົ້າລະວັງເນາະ ບັນດາມາດຕະການຕ່າງໆ ໄລຍະກາງ ໄລຍະຍາວເພີ່ມເຕີມອີກເນາະ ເຊິ່ງວ່າປັດຈຸບັນນີ້ໃນຂອບເຂດຂະແໜງການພາກລັດຂອງພວກເຮົານີ້ກໍກຳລັງປຶກສາຫາລືກັນເນາະ ເພື່ອແກ້ໄຂບັນຫາດັ່ງກ່າວນີ້. ເຈົ້າ. ຂ້າພະເຈົ້າຫວັງຢ່າງຍິ່ງວ່າການສຳພາດມື້ນີ້ເນາະ ຄິດວ່າທ່ານຜູ້ຊົມໄດ້ຄວາມຮູ້ບໍ່ຫຼາຍກໍໜ້ອຍເນາະ. ເຈົ້າ. ສຸດທ້າຍນີ້ເນາະ ຂ້າພະເຈົ້າກໍຂໍຂອບໃຈທ່ານນາງ ຟອງຈິນດາ ແສງສຸລິວົງ ຫົວໜ້າກົມນະໂຍບາຍເງິນຕາ ທະນາຄານແຫ່ງ ສປປ ລາວ ທີ່ມາໃຫ້ຄວາມຮູ້ກ່ຽວກັບຕົວຊີ້ວັດທາງດ້ານເສດຖະກິດໃຫ້ພວກເຮົາໃນມື້ນີ້ ບໍ່ວ່າຈະເປັນດັດຊະນີເງິນກີບເນາະ ອັດຕາເງິນເຟີ້ ອັດຕາແລກປ່ຽນ ເຊິ່ງເຫັນວ່າຕິດພັນກັບຊີວິດການເປັນຢູ່ຂອງພວກເຮົາເນາະ. ຂ້າພະເຈົ້າອີກເທື່ອໜຶ່ງຂໍຂອບໃຈທ່ານນາງ ຟອງຈິນດາ ແສງສຸລິວົງ ຫົວໜ້າກົມໃບເງິນຕາ ທະນາຄານ ສປປ ລາວ ທີ່ເສຍສະຫຼະເວລາມາໃຫ້ຄວາມຮູ້ແກ່ພວກເຮົາໃນມື້ນີ້. ຂໍຂອບໃຈທ່ານ. ຂອບໃຈ.